ການທ່ອງທ່ຽວແຂວງນິງບິງເຕີບໂຕຢ່າງໂດດເດັ່ນ ດ້ວຍຜະລິດຕະພັນທ່ອງທ່ຽວທີ່ຫຼາກຫຼາຍຕະຫຼອດປີ. ອີງຕາມຂໍ້ມູນຂອງກົມການທ່ອງທ່ຽວແຫ່ງຊາດຫວຽດນາມໃຫ້ຮູ້ວ່າ, ໃນໄລຍະ 6 ເດືອນຕົ້ນປີ 2026 ແຂວງນິງບິງຕ້ອນຮັບນັກທ່ອງທ່ຽວໄດ້ຫຼາຍກວ່າ 17.6 ລ້ານເທື່ອຄົນ, ເພີ່ມຂຶ້ນເກືອບ 24% ຖ້າທຽບໃສ່ໄລຍະດຽວກັນຂອງປີກ່ອນ ແລະ ບັນລຸເກືອບ 90% ຂອງແຜນການຕະຫຼອດປີ. ຜົນສຳເລັດນີ້ໄດ້ມາຈາກຍຸດທະສາດການພັດທະນາລະບົບຜະລິດຕະພັນທ່ອງທ່ຽວສີ່ລະດູ ແທນໃຫ້ແກ່ການເພິ່ງພາພຽງບາງລະດູການຂອງປີ. ແນວຄວາມຄິດຂອງການພັດທະນາດັ່ງກ່າວນີ້ ບໍ່ພຽງຕັ້ງແຕ່ເປັນການຫຼຸດຜ່ອນຄວາມເປັນລະດູການທ່ອງທ່ຽວເທົ່ານັ້ນ, ແຕ່ຍັງໄດ້ສ້າງທິດທາງການເຕີບໂຕຢ່າງຍືນຍົງ ໂດຍປະສານລະຫວ່າງມໍລະດົກວັດທະນະທຳ, ການພັກຜ່ອນ, ກິດຈະກຳສຳຜັດປະສົບການ ແລະ ເສດຖະກິດຍາມຄ່ຳຄືນ, ເພື່ອຍົກລະດັບນິງບິງໃຫ້ກາຍເປັນຈຸດໝາຍປາຍທາງທີ່ສຳຄັນຂອງຫວຽດນາມ ແລະ ສາກົນ. ຖ້າຫາກໃນອະດີດ ນິງບິງເຄີຍເປັນທີ່ຮູ້ຈັກຈາກຄວາມງົດງາມຂອງຈາງອານ, ຕາມກົກ ຫຼື ບາຍດິງ, ປັດຈຸບັນຄວາມນິຍົມດັ່ງກ່າວແມ່ນໄດ້ຮັບການຕໍ່ຍອດດ້ວຍຜະລິດຕະພັນທ່ອງທ່ຽວໃໝ່ໆ, ນັບຕັ້ງແຕ່ແຫຼ່ງທ່ອງທ່ຽວທີ່ພົ້ນເດັ່ນໃໝ່ ເຊັ່ນ ທຸງອຸ້ຍ, ການທົວທ່ອງທ່ຽວຍາມຄ່ຳຄືນ, ເມືອງບູຮານ, ຫົວລື, ການສະແດງລົດ ໄປຈົນເຖິງຈຸດສຳຜັດປະສົບການໃໝ່ໆ, ລ້ວນແຕ່ຊ່ວຍສ້າງລະບົບການທ່ອງທ່ຽວທີ່ສາມາດຮອງຮັບນັກທ່ອງທ່ຽວໄດ້ຕະຫຼອດປີ. ນາງ ຫງວຽນ ທີເທືອງ ນັກທ່ອງທ່ຽວຈາກນະຄອນໂຮຈິມິນໄດ້ກ່າວວ່າ, ບໍ່ວ່າຈະມາທ່ອງທ່ຽວໃນລະດູການໃດຂອງປີ, ກໍສາມາດສຳຜັດໄດ້ເຖິງຄວາມງາມຂອງທຳມະຊາດ ແລະ ຄວາມເປັນມິດຂອງຜູ້ຄົນຢູ່ທີ່ນີ້. ທຸກຄົນໄດ້ຮັບການຕ້ອນຮັບຢ່າງອົບອຸ່ນ ແລະ ເປັນກັນເອງ. ໃນໄລຍະ 3 ປີຜ່ານມາ, ເວທີເມືອງເກົ່າຫົວລືໄດ້ຈັດການສະແດງດົນຕີຫຼາກຫຼາຍຮູບແບບ, ນັບຕັ້ງແຕ່ສິລະປະພື້ນເມືອງໄປຈົນເຖິງດົນຕີຮ່ວມສະໄໝ, ເຊິ່ງຄາດວ່າຈະກາຍເປັນຈຸດດຶງດູດໃໝ່ສຳລັບນັກທ່ອງທ່ຽວຕ່າງປະເທດ. ຫຼັງຈາກການປັບໂຄງສ້າງການປົກຄອງ, ນິງບິງໄດ້ມີພື້ນທີ່ທະເລເພີ່ມເຂົ້າມາ, ເຮັດໃຫ້ລະບົບການທ່ອງທ່ຽວຂອງແຂວງນີ້ມີຄວາມສົມບູນຫຼາຍຂຶ້ນ. ນັກທ່ອງທ່ຽວສາມາດເດີນທາງຈາກເຂດມໍລະດົກຈາງອານ ໄປພັກຜ່ອນຕໍ່ທີ່ທິງລ່ອງ ແລະ ທາຍທິງ ໂດຍບໍ່ຕ້ອງເດີນທາງໄປແຂວງອື່ນ. ສິ່ງດັ່ງກ່າວນີ້ແມ່ນໄດ້ເປັນພື້ນຖານໃຫ້ນິງບິງພັດທະນາຜະລິດຕະພັນຕາມລະດູການ ແລະ ຕາມກຸ່ມເປົ້າໝາຍຂອງນັກທ່ອງທ່ຽວ. ພາບລວມຂອງການທ່ອງທ່ຽວນິງບິງຍິ່ງສົມບູນຂຶ້ນ ດ້ວຍການເປີດໃຫ້ບໍລິການສວນນ້ຳ ແລະ ສູນບັນເທີງຄົບວົງຈອນຫຼາຍແຫ່ງ. ຜະລິດຕະພັນໃໝ່ເຫຼົ່ານີ້ ຊ່ວຍຍືດເວລາຂອງນັກທ່ອງທ່ຽວ, ເພີ່ມການໃຊ້ຈ່າຍ ແລະ ສ້າງມູນຄ່າໃຫ້ແກ່ອຸດສາຫະກຳການທ່ອງທ່ຽວ. ນັບຕັ້ງແຕ່ຕົ້ນປີເປັນຕົ້ນມາ, ລາຍຮັບຈາກການທ່ອງທ່ຽວຂອງແຂວງຄາດວ່າຈະສູງກວ່າ 17,000 ຕື້ດົງ, ເພີ່ມຂຶ້ນເກືອບ 22% ຖ້າທຽບໃສ່ປີກ່ອນ ແລະ ບັນລຸເກືອບ 90% ຂອງເປົ້າໝາຍໃນປີ 2026. ປະທານສະມາຄົມການທ່ອງທ່ຽວແຂວງນິງບິງໄດ້ກ່າວວ່າ, ພວກເຮົາໄດ້ກຳນົດບົດບາດເປັນຂົວເຊື່ອມລະຫວ່າງສະມາຊິກ, ຈຸດໝາຍປາຍທາງໃຫ້ແກ່ຜູ້ບໍລິການ ແລະ ນັກທ່ອງທ່ຽວ. ພວກເຮົາສົ່ງເສີມໃຫ້ວິສາຫະກິດເພີ່ມການໂຄສະນາ, ເຊື່ອມໂຍງ ແລະ ຮ່ວມມືເພື່ອສ້າງຜະລິດຕະພັນທ່ອງທ່ຽວໃໝ່ ແລະ ເພີ່ມຄວາມດຶງດູດໃຫ້ແກ່ຈຸດໝາຍປາຍທາງ. ໃນງານມອບລາງວັນການທ່ອງທ່ຽວຫວຽດນາມປີ 2026 ນິງບິງເປັນທ້ອງຖິ່ນທີ່ໄດ້ຮັບລາງວັນຫຼາຍທີ່ສຸດດ້ວຍແປດລາງວັນ, ສະທ້ອນໃຫ້ເຫັນເຖິງຄວາມນິຍົມຂອງແຫຼ່ງທ່ອງທ່ຽວແຫ່ງນີ້. ຜົນສຳເລັດດັ່ງກ່າວສະແດງໃຫ້ເຫັນເຖິງປະສິດທິຜົນຂອງຍຸດທະສາດຂັບເຄື່ອນການທ່ອງທ່ຽວໃຫ້ເຕີບໂຕຢ່າງຍືນຍົງ.